ຄຳທີ່ວ່າ ໄມ້ແກ້ກາຍຍາມເດັດ, ເຫັດແກ້ກາຍຍາມແກງ ມີຄວາມໝາຍວ່າແນວໃດ? ເຮົາລອງມາຟັງ ແລະ ມາວິເຄາະນຳກັນເນາະ. ສຳລັບໄມ້ແກ້ໝາຍເຖິງໄມ້ທີ່ວ່າອາຍຸຫຼາຍແລ້ວ, ເຊິ່ງອາດຈະປະມານປີໜຶ່ງສອງປີ. ຖ້າປຽບທຽບກັບຜັກກໍໜ້າຈະເປັນຜັກທີ່ວ່າ 3-4 ເດືອນເນາະ. ໄມ້ແກ້ກາຍຍາມເດັດ ໝາຍຄວາມວ່າໄມ້ທີ່ວ່າມັນແກ່ໄປແລ້ວຫັ້ນນະ, ເຮົາບໍ່ສາມາດເດັດໄດ້ ເພາະວ່າມັນແກ່ ມັນອາດຈະຫຍາບ ແລ້ວກໍຈະແຂງໄປ. ຖ້າປຽບທຽບກັບຜັກກາດກໍຈະເປັນຜັກທີ່ວ່າມັນມີ ຜັກທີ່ມັນແກ່ໄປແລ້ວຫັ້ນນະ, ທີ່ວ່າມັນໃກ້ໆຊິເປັນແບບ ແກ່ນມັນຊິເປັນແນວແລ້ວຫັ້ນນະ, ແມ່ນເຮົາບໍ່ສາມາດເດັດໄດ້. ເຮົາເດັດໄດ້ແຕ່ວ່າຜັກທີ່ວ່າມັນອ່ອນໆເນາະ. ບາດນີ້ເຫັດເນາະ, ເຫັດກໍໝາຍເຖິງພືດພັນຊະນິດໜຶ່ງທີ່ວ່າຄົນເຮົາເອົາມາປຸງແຕ່ງອາຫານ, ເຊິ່ງວ່າມັນກໍມີເຫັດຢູ່ຫຼາຍຊະນິດເນາະ, ວ່າຈະເປັນເຫັດປວກ, ເຫັດອີ່ຫຍັງກໍເຫັດດຳໆຫັ້ນນະ, ແລ້ວກໍມີເຫັດນາງລົມ, ເຫັດນາງຟ້າ, ເຫັດປ່າອີ່ຫຍັງຕ່າງໆເນາະ. ເຊິ່ງວ່າເຫັດພວກນີ້ແມ່ນຄົນເຮົາກໍນິຍົມມາໃຊ້ໃນການແຕ່ງກິນຫຼາຍຢ່າງ, ໂດຍສະເພາະແມ່ນການແກງເນາະ, ອີ່ຫຍັງຕ່າງໆຫັ້ນນະ. ເຫັດແກ້ກາຍຍາມແກງກໍໝາຍຄວາມວ່າ ເຫັດທີ່ວ່າມັນມີອາຍຸຫຼາຍໄປແລ້ວຫັ້ນນະ, ມັນແກ່ແລ້ວຫັ້ນນະ, ເຮົາບໍ່ສາມາດເອົາມາແກງກິນໄດ້ ເພາະວ່າມັນຈະຫຍາບ ແລ້ວກະກິນບໍ່ໄດ້ ກິນບໍ່ແຊບຫັ້ນນະ. ເຮົາຈະກິນໄດ້ແຕ່ວ່າເຫັດທີ່ວ່າມັນອ່ອນໆ ມັນຈຶ່ງແຊບເນາະ. ເຊິ່ງຄຳສຸພາສິດໂຕນີ້ກໍປຽບທຽບກັບ ຄືກັບທີ່ວ່າໄມ້ແກ້ກາຍຍາມເດັດ, ປຽບທຽບກັບຄົນເຮົາເນາະ, ຄົນທີ່ວ່າມັນເປັນຜູ້ໃຫຍ່ແລ້ວຫັ້ນນະ, ມັນອາຍຸໃຫຍ່ຫຼາຍແລ້ວຫັ້ນນະ, ມັນກາຍຍາມທີ່ວ່າເຮົາຈະສັ່ງສອນເຂົາແລ້ວເນາະ. ຄືຕົວຢ່າງເດັກນ້ອຍອາຍຸປະມານ 15-16 ປີຫັ້ນນະ, ຖ້າເຮົາຍັງຈະມາສອນໃຫ້ມາຮຽນຂຽນ ອ່ານໜັງສືຂຽນແບບພະຍັນຊະນະ ກ ໄກ່ ຂ ໄຂ່ ຫຼືວ່າຮຽນອ່ານຮຽນອອກສຽງຫັ້ນນະ, ແບບນີ້ມັນຄ່ອນຂ້າງຈະ ມັນກາຍຍາມມັນແລ້ວຫັ້ນນະ. ແລ້ວບາດນີ້ຄວາມຮັບຮູ້ຂອງເຂົາຫັ້ນນະ ມັນກໍເປັນຜູ້ໃຫຍ່ພໍທີ່ແບບວ່າ ຈະບໍ່ຢາກຮຽນກັບສິ່ງທີ່ວ່າມັນເລັກໆນ້ອຍໆແບບນັ້ນຫັ້ນນະເນາະ. ຄ້າຍໆຄືກັບນັກຮຽນຫັ້ນແຫຼະ ທີ່ວ່າ ມ.4 ມ.5 ແລ້ວ ແຕ່ວ່າຍັງອ່ານໜັງສືລາວບໍ່ໄດ້. ຖ້າວ່າຊິໃຫ້ໄປຮຽນ ກ ໄກ່ ຂ ໄຂ່ ຮຽນພະຍັນຊະນະ ສະຫຼະອີ່ຫຍັງຕ່າງໆໄປຫັ້ນນະ, ມັນກະຄ່ອນຂ້າງທີ່ວ່າຈະຮຽນຍາກ, ຮຽນຍາກຕື່ມກັບອັນຜູ້ກ່ຽວເອງເລີຍໄດ໋, ເພາະວ່າອາຍຸມັນກາຍຫັ້ນນະ, ສະໝອງມັນກະຂະຫຍາຍໄປທາງອື່ນໄປຫັ້ນນະ, ຈະມາຮຽນແບບນັ້ນໄປມັນກະຍາກເນາະ. ສະນັ້ນເນາະ ຖ້າວ່າເຮົາແບບຢາກຈະສັ່ງສອນຄົນເນາະ, ຕ້ອງສັ່ງສອນຕັ້ງແຕ່ຕອນຍັງນ້ອຍໆ ຫາກໍຈຳຄວາມ ຄືເຂົາວ່າຫັ້ນແຫຼະວ່າ ໄມ້ອ່ອນຫັ້ນ ມັນຈະເດັດງ່າຍຫັ້ນນະ. ເຮົາຕ້ອງສອນເຂົາຕັ້ງແຕ່ຕອນທີ່ເຂົາຍັງນ້ອຍໆ. ສອນຕອນນັ້ນມັນຈະເຮັດໃຫ້ເຂົາແບບຮັບຮູ້ ເພາະວ່າເຂົາແບບໃຫຍ່ຂຶ້ນມາປຶບ ເຂົາກໍເຈີສິ່ງທີ່ມັນງ່າຍໆມາກ່ອນຫັ້ນນະ. ແລ້ວບັດເຂົາເຕີບໃຫຍ່ມາ ຖ້າເຂົາອ່ານຂຽນຕອນນັ້ນໄດ້ຫັ້ນນະ, ມັນຈະງ່າຍໃຫ້ເຂົາເມື່ອເຂົາເຕີບໃຫຍ່ມາຢູ່ຊັ້ນມັດທະຍົມ ຫຼືວ່າຊັ້ນອີ່ຫຍັງຕ່າງໆເນາະ. ຄ້າຍໆກັນເນາະ, ເຫັດແກ່ມັນກໍກາຍຍາມແກງ ຄືວ່າໄປເມື່ອກີ້ຫັ້ນນະ. ຖ້າວ່າປຽບທຽບໃນຄວາມສຳຄັນ ໃນຄວາມສຳພັນກໍຄືກັນເນາະ. ຖ້າວ່າແບບມັນກາຍໂມງ ກາຍຍາມ ກາຍເວລາຫັ້ນນະເນາະ, ໂດຍສະເພາະແມ່ນບັນດາແບບຄວາມສຳພັນຂອງຄູ່ບ່າວສາວທີ່ວ່າແບບຍັງຮັກກັນຢູ່ ແລະ ມີການຜິດຖຽງກັນຫັ້ນນະ, ຕອນນັ້ນ ຕອນທີ່ວ່າຍັງຮັກກັນຢູ່ຫັ້ນນະ ກໍຢາກໃຫ້ພະຍາຍາມແບບໄປງໍ້ເນາະ, ພະຍາຍາມປັບຄວາມເຂົ້າໃຈກັນໄປຫັ້ນນະ. ຖ້າວ່າເຮົາມິດງຽບໃສ່ກັນຫັ້ນນະ, ມິດໃສ່ກັນຫັ້ນນະ, ສຸດທ້າຍແບບຕ່າງຄົນຕ່າງກໍຢູ່ກັບຕົວເອງຫຼາຍຫັ້ນນະ, ມັນຈະເຮັດໃຫ້ແບບບໍ່ຢາກມີກັນແລະກັນອີກຫັ້ນນະ, ຫຼືວ່າຖ້າອີກຝ່າຍໜຶ່ງຢາກຈະມີ ແຕ່ວ່າບໍ່ຍອມແບບໄປປັບຄວາມເຂົ້າໃຈໃນ ນະ ຕອນນັ້ນ ໃນຊ່ວງເວລາທີ່ແບບວ່າຕ່າງຄົນຕ່າງຍັງຮັກກັນຢູ່ຫັ້ນນະ, ປ່ອຍປະເປັນອາທິດ ເປັນເດືອນ ເປັນປີ, ສຸດທ້າຍຫ່າງເຫີນກັນຊ້ຳ, ສຸດທ້າຍຄົນນັ້ນຫັ້ນນະ ທຳໃຈໄດ້ ແລ້ວກະອາດຈະບໍ່ຮັກກັນ ອາດຈະບໍ່ຮັກເຈົ້າອີກແລ້ວຫັ້ນນະ. ສະນັ້ນເນາະ ເຮົາຊິເຮັດສິ່ງໃດກໍຢ່າ ຄວນເຮັດໃນຕອນທີ່ວ່າມັນຍັງດີຫັ້ນນະເນາະ. ກໍປຽບທຽບກັບຜັກໃນຕອນເຊົ້າຫັ້ນແຫຼະ, ຕອນທີ່ວ່າມີນ້ຳໝອກມາລົງໃສ່ບໍ່ຫຼາຍໆຈົນຂາວຫັ້ນນະ, ເຮົາຄວນທີ່ວ່າຈະຫົດນ້ຳໃນ ນະ ຕອນນັ້ນ. ຖ້າເຮົາປ່ອຍໃຫ້ມັນສວຍ ໃຫ້ມັນແດດມັນສ່ອງເຂົ້າມາຫັ້ນນະ, ມັນເຮັດໃຫ້ນ້ຳໝອກໂຕນັ້ນມັນຊຶມເຂົ້າໃນຜັກຫັ້ນແລ້ວ, ເຮົາຈະຫົດຫຼືບໍ່ຫົດຜັກມັນກໍບໍ່ໂອເຄແລ້ວ ເພາະວ່າມັນຊຶມກັບນ້ຳໝອກຢູ່ແລ້ວ, ມັນກໍຈະຕາຍໄດ້ໃນທີ່ສຸດເນາະ. ກໍຄືວ່າຫັ້ນແຫຼະ, ຖ້າວ່າເຮົາຊິສັ່ງສອນຄົນກໍຢ່າ ເຮົາຕ້ອງສັ່ງສອນເຂົາຕັ້ງແຕ່ຕອນທີ່ເຂົາຍັງນ້ອຍໆ, ມັນຈະສັ່ງສອນງ່າຍກວ່າ. ຖ້າເກີດວ່າເຂົາໃຫຍ່ມາແລ້ວ ເຂົາມີຄວາມຄິດເປັນຂອງຕົວເອງໄປແລ້ວຫັ້ນນະ, ມັນຈະກາຍຍາມແລ້ວ, ຈະກາຍຍາມສອນແລ້ວ, ເຂົາກໍຈະບໍ່ຟັງເຮົາອີກເລີຍ.